ສະບາຍດີ ສະບາຍດີທຸກຄົນເນາະ. ຄລິບນີ້ຊິພາມາເບິ່ງວິທີການເຮັດມີດເນາະ. ອຸປະກອນທີ່ເຮົາຈະໃຊ້ເຮັດມີດກໍຄືໃບເລື່ອຍເນາະ, ໃບເລື່ອຍດຳ ຫຼືວ່າໃບເລື່ອຍທີ່ມີຄວາມກ້ານະ, ເປັນໃບເລື່ອຍກ້ານັ້ນແຫຼະ ທີ່ເຮົາຈະມາແຕ່ງເຮັດມີດ. ນີ້ກໍຄືດ້າມທີ່ເຮົາເຮັດປອກ ໃສ່ປອກ ແຕ່ງດ້າມມາລຽບຮ້ອຍແລ້ວເນາະ. ຂັ້ນຕອນຕໍ່ໄປກໍຄືການຕັດເນາະ, ເຮົາຈະແທກເອົາສ່ຳມີດເກົ່າເຮົາເນາະ. ໂຕສູດທີ່ຂ້ອຍໃຊ້ກໍຄືເອົາ 3 ເຊັນເນາະ ໃສ່ປອກເຊັນໜຶ່ງ ເຫຼືອອອກມາ 2 ເຊັນເນາະ. ເມື່ອເຮົາແທກໄດ້ແລ້ວ ເຮົາກໍຈະຕັດກັນເນາະ ນີ້ ໂດຍການໃຊ້ຄົມພ້າກໍໄດ້ເນາະ, ພ້າເກົ່າ. ເຮົາຈະຕັດໃສ່ຄ້ອນເຄາະເອົາເນາະ ເນີ້ຍ ໃສ່ຄ້ອນເຄາະໃຫ້ມັນ ຖ້າໃບເລື່ອຍທີ່ມັນກ້າ ມັນຈະຫັກງ່າຍ ແລ້ວກະເຄາະມັນຈະຂາດ. ນີ້ ໄດ້ມາແລ້ວເນາະ ນີ້ ຮຽບຮ້ອຍ. ຫຼືອີກວິທີໜຶ່ງເນາະ ເຮົາຈະຫັກເອົາເນາະ ນີ້ ໂດຍການໃຊ້ຄີມກັບກະແຈມາໜີບ ແຈເລື່ອນມາໜີບເນີ້ຍ ແລ້ວກະຫັກເນີ້ຍ ເນີ້ຍ. ແຕ່ວ່າມັນຈະບໍ່ພຽງປານໃດເນາະ ຖ້າຫັກເອົາເນີ້ຍ ຈະໄດ້ປະມານນີ້ ນີ້ ໄດ້ມາແລ້ວ. ຕໍ່ໄປກໍຄືໃສ່ດ້າມເນາະ ສຽບເຂົ້າໄປໃນຮູທີ່ເຮົາເລື່ອຍໄວ້ ແລ້ວເຮົາກໍໃສ່ປອກເຂົ້າໄປ ແລ້ວກໍໃສ່ຄ້ອນເຄາະ ຄ້ອນເຄາະເຂົ້າໄປໃຫ້ມັນຈຳທີ່ເຮົາຕ້ອງການເນີ້ຍ ເຮົາຈະໝາຍໄວ້ຢູ່ເນາະ ນີ້. ແລ້ວເຮົາກໍເບິ່ງວ່າມັນໄດ້ຊົງງາມ ຊົງຈັ່ງຊີ້ໄດ້ບໍ່. ຕໍ່ໄປເຮົາກໍຈະໃສ່ກາວຮ້ອນຢອດເນາະ ຢອດລົງໄປໃນຮູນັ້ນລະ ໃຫ້ມັນຕິດ ໃຫ້ມັນແໜ້ນເນາະ. ຫຼັງຈາກກາວແຫ້ງກໍຈະໄດ້ປະມານນີ້ເນາະ, ໃບເລື່ອຍໃບໜຶ່ງກໍຈະໄດ້ເຈັດດວງເນາະ. ເຮົາຈະມາຝົນກັນເນາະ ບາດນີ້ ເຮົາຈະຝົນໃສ່ຫີນຫຍາບ ຝົນໄປເລື້ອຍໆ ແຕ່ວ່າໃຫ້ທັງສອງຂ້າງມັນທໍ່ກັນເນາະ ໃຫ້ມັນກິນທໍ່ກັນ ຟອງມັນໃຫ້ມັນທໍ່ກັນ. ນີ້ຄືແບບ ເຮົາຈະຝົນໃຫ້ໄດ້ປະມານດວງທີ່ເຮົາມາໃຫ້ເບິ່ງນີ້ເນາະ. ນີ້ ໂຕດວງນີ້ມັນກໍຄືໄດ້ແບບແລ້ວເນາະ, ເຮົາຈະຝົນໃຫ້ມັນໄດ້ປະມານນັ້ນພຸ້ນລະ ຄ່ອຍລົງຫີນນຽນ. ນີ້ກໍຄືໄດ້ຊົງແລ້ວ ເຫັນບໍ່? ບ່ອນດຳໆ ໃບມີດຳໆ ມັນຈະເປັນຊົງແບບນັ້ນ, ເຮົາຈະເອົາຊົງແບບນັ້ນລະເນາະ. ນີ້ ຂ້າງນີ້ມັນກໍມີຊົງຢູ່ ເຫັນບໍ່? ເລີ່ມມີຊົງແລ້ວ ເຮົາກໍຈະຝົນໄປຕາມຄອງນັ້ນບາດນີ້ນະ. ຕອນນີ້ມັນກໍເຫັນເຄົ້າໂຄງເຫັນຊົງແລ້ວເນາະ, ໃກ້ຊິໄດ້ແລ້ວ. ຕອນນີ້ຊົງມັນກໍຄ້າຍໆກັນແລ້ວເນາະ. ເຫັນບໍ່ ເຄົ້າໂຄງມັນເລີ່ມງາມແລ້ວ. ດຽວເຮົາກໍແຕ່ງເພີ່ມອີກຈັກໜ້ອຍ ເພາະວ່າ ເນີ້ຍ ຍັງມີແຂ້ວເລື່ອຍຢູ່ເນາະ, ຮອຍແຂ້ວເລື່ອຍຍັງບໍ່ເບິດ, ເຮົາຕ້ອງໄປຝົນອອກໃຫ້ມັນເບິດເນາະ. ມັນຈະໄດ້ຊົງປະມານນີ້ເນາະ, ຫຼັງຈາກທີ່ເຮົາຝົນແຂ້ວເລື່ອຍອອກເບິດເນາະ. ນີ້ ຊົງ ຂັ້ນຕອນຕໍ່ໄປເຮົາກໍຈະລົງຫີນນຽນກັນເນາະ ບາດນີ້. ນີ້ ຫີນກໍຈະປະມານນີ້ເນາະ, ເປັນຫີນນຽນ ຫຼືວ່າຫີນອ່ອນເນາະ. ເຮົາຈະຝົນຈົນວ່າບໍ່ໃຫ້ມີຄອງຫຍັງເລີຍ ຈົນເຫຼື້ອມພຸ້ນລະເນາະ, ແນມເບິ່ງຈົນເຫຼື້ອມ. ນີ້ເຫັນບໍ່? ກໍເລີ່ມເຫຼືອມຢູ່ ແຕ່ວ່າມັນຈະມີຮອຍ ເຫັນບໍ່? ຮອຍໃນມີດ ແລ້ວກະຄອງຫີນຫຍາບນະ ມັນຈະເປັນຮອຍເປັນຮອຍຢູ່ນະ. ເຮົາຕ້ອງພົນອອກໃຫ້ເບິດເລີຍເນາະ ພົນໃຫ້ເບິດ. ນີ້ ຂ້າງໜຶ່ງມັນກໍຍັງຢູ່ ເຮົາຕ້ອງພົນອອກໃຫ້ມັນກ້ຽງເລີຍ. ເວລາໄປເຊືອນກັບກິ່ງຕາ ຖ້າມັນມີຮອຍ ມັນຈະເຮັດໃຫ້ແຜ່ນຕາຊ້ຳເນາະ. ນີ້ ຫຼັງຈາກເຮົາພົນແລ້ວ ເຮົາກໍຕ້ອງມາລອງເນາະ ບາດນີ້ເຖິງຂັ້ນຕອນລອງແລ້ວ. ນີ້ ເຮົາຈະລອງກັບກິ່ງຕາບາດນີ້ ກິ່ງຢາງ ງ່າຢາງແລ້ວບາດນີ້. ລອງມີດຄັ້ງແລກ ເຮົາຕ້ອງລອງທີ່ກັບກິ່ງຕາທີ່ມັນແຂງ ຫຼືວ່າກິ່ງຕາທີ່ມັນໃຫຍ່ເນາະ ເພື່ອທົດສອບວ່າຄົມມີດເຮົາມັນແຂງບໍ່ ຫຼືວ່າຄົມມີດເຮົາຊິຮຳ ຫຼືວ່າຄົມມີດເຮົາຊິວ່ອງໄປເລີຍ. ເຮົາກໍຈັ່ງເບິ່ງຈາກໂຕນີ້ເນາະ ເຮົາຕ້ອງລອງແຂງກ່ອນເລີຍເນາະ ຂັ້ນຕອນແລກ. ນີ້ເຮົາຈະຕັດເບິ່ງວ່າມັນໄດ້ບໍ່. ນີ້ ຍັງບໍ່ໄດ້ເນາະ ມັນຍັງເປັນຂົນຢູ່ນີ້ ຈາກທີ່ສັງເກດນີ້ ໃຫ້ເບິ່ງໃກ້ໆເນາະ ເຫັນບໍ່? ທີ່ສົ້ນຂອງແຜ່ນຕາມັນຈະມີຂົນ ເປັນຂົນ ເປັນຂົນນະ ກໍຄືບໍ່ຜ່ານເນາະ. ນີ້ ດຽວລອງເບິ່ງໄປເລື້ອຍໆ ຖ້າມັນບໍ່ຜ່ານ ເຮົາຈະໄປພົນໃໝ່ເນາະ ພົນມາໃໝ່ເລີຍ ພົນມີດໃໝ່ອີກ. ເຮົາເຮັດມີດແລ້ວ ເຮົາກໍຕ້ອງໄດ້ລອງແບບນີ້ແຫຼະ ເຊືອນໄປເລື້ອຍໆ ເອົາຈົນໄດ້ພຸ້ນລະນະ. ມາລອງເບິ່ງ ລອງຕັດລອງເຊືອນເບິ່ງວ່າຄົມມີດເຮົາຊິຜ່ານບໍ່. ຖ້າບໍ່ໄດ້ ເຮົາກໍຈະໄປພົນໃໝ່ອີກເນາະ. ນີ້ ເຮົາຈະລອງກັບກິ່ງພັນນະ ໂຕນີ້ຄືກິ່ງອ່ອນເນາະ. ດຽວເຮົາຊິລອງເບິ່ງ ໄປແຕ່ງມາແລ້ວ ໄປພົນມາຕື່ມອີກ ມັນຊິໄດ້ບໍ່? ຄືເຮົາຕ້ອງລອງແບບນີ້ໄປເລື້ອຍໆ ເອົາຈົນວ່າມັນໄດ້. ຖ້າບໍ່ໄດ້ກໍຄືນໄປພົນໃໝ່ ພົນໃໝ່ແລ້ວກໍມາຕັດເບິ່ງ ມາເຊືອນເບິ່ງວ່າມັນໄດ້ບໍ່. ຖືວ່າໃກ້ຄຽງເນາະ. ດຽວໄປພົນມາຕື່ມອີກ ຖ້າວ່າໄດ້. ນີ້ ຍັງມີຢູ່ ຍັງມີຂົນຢູ່ ສົ້ນຍັງມີຂົນ ເຮົາຈະຕ້ອງໄປພົນໃໝ່ເນາະ ພົນໃໝ່. ນີ້ ສົ້ນມັນຍັງມີຂົນຢູ່. ຫຼັງຈາກທີ່ເຮົາທົດລອງ ເຮົາເຊືອນ ເຮົາຕັດວ່າມັນຜ່ານແລ້ວເນາະ ເຮົາຈະມາທົດລອງຕິດຕົ້ນຈິງກັນເນາະ ວ່າມັນຊິຜ່ານຫຼືບໍ່ ວ່າມັນຊິເຂົ້າມື ວ່າມັນຊິຄັກບໍ່ເນາະ. ທຳມະດາເຮັດມີດໃໝ່ມັນກໍຕ້ອງຄັກຢູ່ແລ້ວເນາະ ແຕ່ວ່າມັນຈະບໍ່ລຶ້ງມືປານໃດເນາະ ເພາະເຮົາເຄີຍໃຊ້ມີດດວງອື່ນ ແຕ່ເຮົາມາໃຊ້ດວງນີ້. ດຽວເຮົາມາລອງກັນເນາະ. ຖືວ່າໂອເຄເນາະ ມີດດວງນີ້. ສຳລັບຄລິບນີ້ກະຊິມີປະມານນີ້.